ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຕົ້ນຊິພາໄປຫາຜູ້ຍິງແກ່ງຄົນໜຶ່ງທຸກຄົນ ແບບວ່າຄອບຄົວເທີແຕ່ກ່ອນຍາກຈົນເນາະ ຈົນກະທັ່ງແບບວ່າມາທຳງານຢູ່ໃນປະເທດໄທທຸກຄົນເນາະ. ຜູ້ຍິງຄົນນັ້ນວ່າຊິເປັນຈັ່ງໃດ ແບບບ່າວຕົ້ນຢາກໃຫ້ພີ່ນ້ອງຮູ້ຈັກຜູ້ຍິງຄົນນີ້ນະທຸກຄົນ. ຊີວິດຂອງເພິ່ນຄືວ່າແບບວ່າໜ້າຄົ້ນຫາ ໜ້າແບບວ່າເອົາເປັນແບບຢ່າງເນາະ ຜູ້ຍິງແກ່ງທຸກຄົນ. ມື້ນີ້ບ່າວຕົ້ນຊິເດີນທາງໄປເຕົາປູນແມນຊັນນັ້ນເອງທຸກຄົນເນາະ. ດຽວໄປເຈີກັນເຕົາປູນແມນຊັນທຸກຄົນ ດຽວໄປເຈີກັນທີ່ເຕົາປູນແມນຊັນທຸກຄົນ. ຕອນນີ້ກໍເຮົາມາເຖິງຫ້ອງຍິງແກ່ງແລ້ວຄັບ ນ້ອງພອນ. ສະຫວັດດີຄັບນ້ອງພອນ. ສະຫວັດດີຄັບ. ສະຫວັດດີ. ນີ້ແຫຼະທຸກຄົນທີ່ຍິງແກ່ງທີ່ບ່າວຕົ້ນເວົ້າເນາະ ແບບວ່າບ່າວຕົ້ນຊິພາພີ່ພານ້ອງມາເບິ່ງຍິງແກ່ງຫັ້ນນະ. ຕອນຢູ່ບ້ານນະ? ແມ່ນ. ຕອນຢູ່ບ້ານນີ້ຄືພໍ່ແມ່ນີ້ເຮັດອາຊີບຫຍັງຕອນຢູ່ບ້ານ? ພໍ່ແມ່ເຮັດນາ. ເຮັດນາ? ໂດຍ. ເຮັດໄດ້ຂາຍບໍ່ນາ? ບໍ່ ບໍ່ໄດ້ຂາຍ ເຮັດກິນ. ອໍ ເຮັດກິນພໍແຕ່ໄດ້ກິນ. ແມ່ນ ພໍແຕ່ໄດ້ກິນ. ອໍ ຄືຕອນຢູ່ບ້ານນີ້ເຮັດນານີ້ເປັນອາຊີບທຳນາ? ແມ່ນ. ແຕ່ເຮັດພໍໄດ້ກິນ ແຕ່ເປັນອາຊີບທຳນາ? ແມ່ນ. ແລ້ວກໍພໍ່ແມ່ຊວນປູກຜັກ ປູກພິກ ປູກຖົ່ວ. ຂາຍ? ຂາຍ. ຄືພໍ່ເປັນຄູແມ່ນນະນ້ອງພອນ? ແມ່ນ. ໂອ້ ພໍ່ເປັນຄູຕັ້ງແຕ່ນ້ອງພອນຍັງນ້ອຍແມ່ນບໍ່? ເປັນຕັ້ງແຕ່ຍັງນ້ອຍໆ ແຕ່ວ່າເງິນເດືອນເພິ່ນກໍບໍ່ໄດ້ແພງ. ແບບວ່າລູກກໍຫຼາຍຄົນເນາະ? ແມ່ນ. ຈັກຄົນລູກ? ລູກນະເກົ້າຄົນ. ເກົ້າຄົນ ເປັນ 11 ແມ່ນບໍ່? ບໍ່ແລ້ວ ກໍຊິທັງພໍ່ທັງແມ່ແລ້ວ. ແມ່ນ ເປັນ 11. ຄືກັນກັບບ່າວຕົ້ນນັ້ນແຫຼະ ບ່າວຕົ້ນກໍມີເກົ້າຄົນ. ແລ້ວກໍໄດ້ຮຽນໜັງສືບໍ່? ເຮົາໄດ້ຮຽນຢູ່ ປ.5 ຮອດ ປ.5. ຮອດ ປ.5. ໂດຍ. ເປັນຈັ່ງໃດໄປໂຮງຮຽນແຕ່ລະມື້ນະ? ຍ່າງໄປ. ຍ່າງໄປ. ແມ່ນ ເພາະວ່າຊິຂີ່ລົດຖີບກໍບໍ່ມີເງິນຊື້ ກໍເລີຍຕ້ອງຍ່າງ. ຊິຂໍຂີ່ນຳໝູ່ ໝູ່ກໍບໍ່ໃຫ້ຂີ່. ໂອ້ ໄກບໍ່ໄລຍະທາງໄປນະ? ໄກ ສອງໝູ່ບ້ານ. ຮຽນຮອດຕັ້ງແຕ່ ປ.1 ຮອດ ປ.5 ເນາະ? ແມ່ນ. ບໍ່ມີອະນຸບານແມ່ນບໍ່? ບໍ່. ໂອ້ ຮຽນຕັ້ງແຕ່ ປ.1 ຮອດ ປ.5 ພີ່ນ້ອງ. ການຢູ່ບ້ານເນາະ ຖືວ່າລຳບາກເນາະ ຢູ່ບ້ານເນາະ. ໂດຍ. ລຳບາກ. ແລະຄິດແນວໃດຈັ່ງຕັດສິນໃຈມາທຳງານໃນປະເທດໄທ? ຄືແບບວ່າເຮົາຄິດວ່າຄອບຄົວທຸກຍາກ ເຮົາກໍເລີຍຄິດວ່າ ເຮົາກໍເລີຍອອກມາເສຍສະຫຼະໃຫ້ນ້ອງຮຽນ ໃຫ້ນ້ອງຊາຍກັບນ້ອງສາວຮຽນ. ບໍ່ຢ້ານບໍ່ ຕອນທ່ານມາກຸງເທບ? ຖາມວ່າຢ້ານບໍ່? ຢ້ານ. ຄືຕອນນັ້ນເຮັດພາສປອດມາບໍ່ຕອນນັ້ນ? ບໍ່. ລັກມາ? ເຂົາລັກມາ. ໂອ້. ນັ່ງລົດເໝົາ 2500. ໂອ້ ນັ່ງລົດ ນັ່ງມາທາງໃດ ໄປທ່າປະຊຸມ? ແມ່ນ. ທາງເຂມະລາດ? ແມ່ນ. ກໍອັນ ນັ່ງລົດມານີ້ເພື່ອຊິຮອດ ເຮົາຍ່າງຢູ່ຝັ່ງລາວນະສອງມື້ ແລ້ວກໍບັດນີ້ຂ້າມນ້ຳ ຂ້າມນ້ຳແລ້ວ ບັດນີ້ເຮົາກໍຍ່າງຝັ່ງໄທອີກສອງມື້. ຂ້າມນ້ຳມາ ຂ້າມຈາກຮອດຝັ່ງແມ່ນ້ຳໂຂງ ແລ້ວກໍຍ່າງຮອດບ້ານເຂົາອີກສອງມື້ ເພື່ອຊິຮອດບ້ານເຂົານະ. ແມ່ນ. ເພື່ອຊິໄດ້ຂຶ້ນລົດມາ. ແມ່ນ. ແລ້ວບັດນີ້ເຂົາກໍໃຫ້ກິນເຂົ້າມື້ໜຶ່ງຄາບໜຶ່ງ. ເຂົາຂັງໄວ້ຢູ່ໃນປ່າ. ໃສ່ເສື້ອຊຸດໜຶ່ງ ກາງເກງຊຸດໜຶ່ງ ກໍຄືເສື້ອຄາຄີ. ອໍ ອາຍຸຈັກປີຕອນເຂົ້າມາ? ອາຍຸ 12 ປີ. 12 ປີ? ແມ່ນ. ມາແຕ່ອາຍຸ 12 ປີ. ນັ່ງລົດເໝົາມາ? ແມ່ນ. ຈ້າງດ້ວຍມູນລະຄ່າ 2000 ເນາະ? 2000 2000. ອໍ ພີ່ນ້ອງສູ້ຊີວິດເນາະ. ເຊິ່ງວ່າຕອນຢູ່ບ້ານນີ້ ຢາກລົບໄປຖາມໜ້ອຍໜຶ່ງເນາະ ເປັນຫຍັງຈັ່ງຢ້ານ ຄືແບບວ່າຕອນຢູ່ບ້ານນະ ເວົ້າຕາມຄວາມຈິງແລ້ວ ເປັນຫຍັງຈັ່ງຢ້ານ? ຢ້ານມາກຸງເທບນະບໍ່? ແມ່ນ. ຢ້ານທີ່ມາກຸງເທບນັ້ນ? ແມ່ນ. ເພາະຄວາມທຸກ. ບໍ່ນະ ຄືວ່ານ້ອງພອນວ່າຢ້ານຫັ້ນນະ ຢ້ານແບບວ່າມັນມີຂ່າວບໍ່ ແບບວ່ານັ້ນນີ້ຫັ້ນນະ ຄືວ່າຢ້ານ. ຮອບແລກອະ ຮອບແລກກໍຖາມວ່າຢ້ານບໍ່ ກໍຄືມີໝູ່ເຂົາບອກຖືກຂາຍ ເຮົາກໍຢ້ານ. ບັດນີ້ເຮົານະໂຊກດີທີ່ວ່າມີຍາດແມ່. ອໍ. ລົງນຳຍາດແມ່. ຄືວ່າມາຢູ່ແລກໆນະ? ແມ່ນ. ບັດນີ້ຢູ່ໄດ້ຈັກປີຢູ່? ຢູ່ກັບຍາດແມ່ຢູ່ໄດ້ 8 ເດືອນ. 8 ເດືອນ. ເພາະວ່າເຮົາກໍຢູ່ບໍ່ໄດ້. ແລ້ວກໍຍ້າຍງານ? ແມ່ນ. ອໍ ຍ້າຍງານໄປໃສຮອບນີ້ ຄືວ່າຍ້າຍຈາກຫັ້ນນັ້ນນະ? ໄປເຮັດລ້ຽງຄົນແກ່. ລ້ຽງຄົນແກ່. ໂດຍ. ໄດ້ຈັກປີບັດນີ້? ລ້ຽງຄົນແກ່ໄດ້ 2 ປີ. ແລ້ວເຮົາກໍອອກ. ອໍ. ຄືແບບວ່າຖາມວ່າເຮົາມັກບໍ່ລ້ຽງຄົນແກ່ ເຮົາກໍມັກ ແຕ່ວ່າໃຈເຮົາກໍມັກງານບ້ານ ກໍລ້ຽງເດັກນ້ອຍມາກກວ່າ. ອໍ. ເຮົາກໍເລີຍຮູ້ຈັກໝູ່ຢູ່ນີ້ ເພິ່ນກໍເລີຍຕິດຕໍ່ໃຫ້ເຮົາມາຢູ່ນີ້. ຄືຢູ່ນີ້ນະ ເປັນງານທີສາມເນາະ? ແມ່ນ. ແລະງານນີ້ນະ ເປັນງານສຸດທ້າຍເລີຍເນາະທີ່ມາ. ແມ່ນ. ຈັກປີແລ້ວຕອນນີ້ນະ? ເຮົາມາຢູ່ 15 ປີແລ້ວ. 15 ປີ. ໂດຍ. ດົນເດ້ເນາະ. ຢູ່ກໍດົນຕົວະ 15 ປີອະ. ດົນເດ້ 15 ປີ. 15 ປີອະ. ຢູ່ນຳນາຍຈ້າງ 15 ປີນີ້ ເກັບເງິນນີ້ກໍຖືວ່າໄດ້ຫຼາຍສົມຄວນແລ້ວເນາະ. ມາຢູ່ແລກໆນະ ເງິນເດືອນເທົ່າໃດ? ມາຢູ່ແລກໆ 4,500 4,500 ໂດຍ. ຄື 15 ປີທີ່ແລ້ວເນາະ 4,500 ຖືວ່າຫຼາຍເດ້. 15 ປີທີ່ແລ້ວ 4,500 ຫຼາຍເດ້. ຫຼັງຈາກເວລາຜ່ານໄປຫຼາຍເດືອນຫຼາຍປີເນາະ ຕອນນີ້ອະ 20,000 20,000 ແມ່ບ້ານນີ້ນະ. ແນ່ນອນຢູ່ແລ້ວ. ແມ່ບ້ານຕອນນີ້ນະ ແມ່ບ້ານລ້ຽງເດັກ. ແມ່ນ. 20,000 ນີ້ຈັກລ້ານຄູນເດ້ລະ? 20,000 ກະ ມື້ໜຶ່ງກະຄື 6 ລ້ານນະ ມື້ໜຶ່ງກະຄື 6 ລ້ານ 6 ລ້ານ 12 ລ້ານນະ. 12 ລ້ານ. ເງິນກີບບ້ານເຮົາເນາະ. 12 ລ້ານເດືອນໜຶ່ງ. ຖືວ່າເຮັດງານນັ້ນໄດ້ 12 ລ້ານ. ໂອ້ ຄືວ່າເຂົາເຈົ້າປູທາງມາຕັ້ງແຕ່ 15 ປີອະ ປູທາງມາ 15 ປີອະ. ຕັ້ງແຕ່ 4,500. ບາງຄົນນີ້ຄືຄົນລາວເຮົານີ້ນະ ເຮັດງານບ້ານນີ້ ໄດ້ເດືອນ 30,000 ກໍມີ. ຄົນລາວເຮັດງານເນາະ 30,000 ກໍມີ ບາງຄົນເດືອນລະ 40,000 50,000 ກໍມີ ແລ້ວແຕ່ເຖົ້າແກ່ພໍໃຈ ພໍໃຈໃຫ້ ເຂົ້າໃຈຫຍັງ. ທັງທີ່ກົດໝາຍນີ້ເພິ່ນກໍມີຢູ່ແລ້ວເນາະ. ແຕ່ເພິ່ນຢາກໃຫ້ນະ ຊິກ່ຽວຫຍັງ ກົດໝາຍ ກົດໝາຍມັນບໍ່ໄດ້ນັ້ນ ຄື ບໍ່ ເວົ້າພື້ນວ່າຄືກົດໝາຍນີ້ກໍມີຢູ່ແລ້ວ. ແຕ່ນີ້ຄືເລື່ອງນ້ຳຈິດນ້ຳໃຈເນາະ ແມ່ນ ເລື່ອງແບບວ່ານາຍຈ້າງໄທເຫັນ ຄືສົງສານນະ. ອໍ. ແຕ່ບໍ່ພໍແຕ່ເທົ່ານັ້ນເດ້ ຄືນ້ອງພອນນີ້ຄືຕາມຮູ້ມາ ໄດ້ໄປທ່ຽວຍີ່ປຸ່ນບໍ່ນ້ອງພອນ? ແມ່ນ ໄປທ່ຽວຍີ່ປຸ່ນ. ໄປທ່ຽວປະເທດໃດແດ່? ເຮົາໄປທ່ຽວຍີ່ປຸ່ນ ຮົງກົງ ສິງກະໂປ. ປ້າ ທຸກຄົນ ສາວລາວຄົນໜຶ່ງຈົບແຄ່ ປ.5 ໄດ້ໄປທ່ຽວສາມປະເທດ. ເອົ້າ ຄິດເບິ່ງ. ສິງກະໂປ ຈາກເດັກນ້ອຍຄົນໜຶ່ງທີ່ໃສ່ເບັດກົບ. ໃສ່ເບັດກົບ ບໍ່ມີ ບໍ່ມີ ເງິນຊື້ຈັກກະຍານເນາະ ຊື້ຈັກກະຍານທີ່ພໍ່ແມ່ຍັງທຸກຫັ້ນ. ໂອ້ ໄດ້ໄປທ່ຽວສິງກະໂປ ຄິດເບິ່ງ ສິງກະໂປ ຍັງວ່າຍີ່ປຸ່ນ ແລ້ວກໍຫຍັງອີກ? ຮົງກົງ. ຮົງກົງ. ຖ້າບໍ່ມີປະເທດໄທ ຖ້າບໍ່ມີນາຍຈ້າງໄທນີ້ ບໍ່ໄດ້ໄປເນາະ. ແມ່ນ ບໍ່ໄດ້ໄປ. ເປັນແລ້ວ ແລ້ວຢູ່ມາແລ້ວກໍເກັບເງິນ ຕອນນີ້ຫາສ້າງບ້ານແລ້ວເບິດແລ້ວເນາະ? ແລ້ວ ແລ້ວ. ເບິດຫຼາຍບໍ່ສ້າງບ້ານ? ລ້ານນິດ ໆ. ລ້ານນິດໆ. ແລ້ວກໍມີຫຍັງແດ່? ເລົ່າໃຫ້ຟັງແດ່. ມີນາ. ມີນາ. ມີ ແລ້ວກໍຊື້ລົດໄຖໃຫ້ພໍ່. ໂອ້ ຈາກການມາທຳງານໃນປະເທດໄທນີ້ນະ. ແມ່ນ. ລົດໄຖບໍ່ແມ່ນລົດໄຖຕອກໆທຳມະດາເດ້ ລົດຟອດໃດ໋. ລົດຫຍັງເກາະ? ລົດຟອດ ແທັກເຕີອະ ບໍ່ແມ່ນລົດອີແຕັກບ້ານເຮົາໃດ໋. ລົດໄຖ ພາສາໄທ ຄົນໄທເພິ່ນຮູ້ຈັກ. ອໍ ລົດໄຖ ລົດໄຖ. ຖ້າລົດອີແຕັກນັ້ນ ລົດອີແຕັກນັ້ນນະ. ການທຳງານໃນປະເທດໄທ ພີ່ນ້ອງ ຖືວ່າຈາກຄົນທີ່ໃສ່ເບັດກົບເນາະ ອ້າຍຕົ້ນວ່າ ຈາກຄົນທີ່ໃສ່ເບັດກົບເບັດປານັ້ນນະ. ອໍ. ຈາກຄົນທີ່ແບບວ່າຂ້າມແມ່ນ້ຳໂຂງມາເພື່ອຊິລັກລອບມາປະເທດໄທ ຍ່າງສອງມື້ສອງຄືນນະ ເພື່ອຊິໄດ້ຂຶ້ນລົດກະບະເຂົ້າມາໃນພື້ນທີ່ຊັ້ນໃນກຸງເທບ ມາທຸກວັນນີ້ເຂົາໄດ້ໄປທ່ຽວປະເທດຍີ່ປຸ່ນ. ບ່າວຕົ້ນເຄີຍໄປບໍ່? ຮົງກົງ ແລ້ວກໍອີຫຍັງວະ? ສິງກະໂປ. ສິງກະໂປ. ປະເທດທີ່ລວຍທີ່ສຸດແລ້ວ. ປະເທດສິງກະໂປກໍເປັນປະເທດທີ່ລວຍແລ້ວນະ ອັນດັບຕົ້ນໆນັ້ນນະ. ບ່າວຕົ້ນເຄີຍໄປບໍ່? ບ່າວຕົ້ນໄດ້ອ່ານແຕ່ໜັງສືພິມມາແຫຼະ. ໂອ້ ສິງກະໂປ. ສາວລາວ ພີ່ນ້ອງ ຮຽນຈົບເນາະ ປ.6 ໄດ້ໄປ ປ.5. ອໍ ປ.5 ໂອ້ ໂທດ ປ.5 ປ.5 ເນາະ ໄດ້ໄປສິງກະໂປ ຮົງກົງ. ຄືນາຍຈ້າງຊວນໄປ ນາຍຈ້າງເພິ່ນໃຫ້ໄປ ບ່າວຕົ້ນບໍ່ຮູ້ນະວ່າໄປທ່ຽວຍີ່ປຸ່ນນະຕ້ອງໃຊ້ງົບປະມານເທົ່າໃດ ແບບຄ່າເຄື່ອງຫັ້ນນະ. ປະມານເຈັດອະ. ເຈັດຫຍັງ? 70,000 80,000 ອະ. ສິງກະໂປ ຍີ່ປຸ່ນນະ. ປະມານ ຂ້ອຍວ່າ ຂັ້ນຕ່ຳນະ. ບໍ່ຮອດ ບໍ່ຮອດ ບໍ່ຮອດ. ບໍ່ນະ ຄ່າຢູ່ຄ່າກິນ ສົມມຸດວ່າເຮົາໄປຜູ້ດຽວ ກໍປະມານນັ້ນລະເນາະ ຄັນທຸກຄົນ. ເພິ່ນໄປນີ້ໄປຟຣີແມ່ນບໍ່? ໄປຟຣີ. ເພິ່ນບໍ່ໄດ້ຫັກເງິນເດ້ເນາະ. ບໍ່. ໂອ້ ເພິ່ນເອົາເງິນໃຫ້ອີກ. ເອົາເງິນໃຫ້ອີກ. ເອົາເງິນໃຫ້ໃຊ້ ຢາກຊັອບປິງຫຍັງ ຢາກຊື້ຫຍັງຊື້ເລີຍ. ຊື້ເລີຍ. ຖ້າສົມມຸດວ່າເຮົາໄປເຮັດບ່ອນອື່ນນີ້ ເຮົາບໍ່ໄດ້ແນ່ນອນແບບນີ້ເນາະ. ນີ້ແຫຼະ ບາງຄົນ ຄົນລາວບາງຄົນວ່າມາທຳງານປະເທດໄທບໍ່ມີກຽດ ບໍ່ມີສັກສີ ບໍ່ມີກຽດກະຢ່ານະ ໄປທ່ຽວຮົງກົງ ຍີ່ປຸ່ນພຸ້ນ. ຖາມແດ່ ຢູ່ມາ 15 ປີ ສ້າງເຮືອນໄດ້ເປັນລ້ານ ຊື້ລົດຟອດໃຫ້ພໍ່ອີກ 7-8 ແສນບາດ ຊື້ທີ່ນາອີກ ນອນຄອນໂດຫຼູອີກ ບໍ່ມີກຽດຈັ່ງໃດ? ກຽດສັກສີມັນຢູ່ໃສ? ກຽດສັກສີມັນກໍຄືແບບວ່າ ນີ້ແຫຼະ ເຮົາຫາລ້ຽງຕົວເອງໄດ້ນະ ມັນຄືກຽດສັກສີ ແມ່ນບໍ່ອາຈານເນາະ? ມັນກໍແມ່ນນະ. ກຽດສັກສີຂອງເຈົ້າເປັນຫຍັງ? ເອົາ ຂ້ອຍຖາມເຈົ້ານີ້ ກຽດສັກສີຂອງເຈົ້າອະ ເປັນຄູ? ຕິດດາວບໍ່? ເປັນທະຫານບໍ່ ຫຼືຈັ່ງໃດ? ແມ່ນ ເປັນທະຫານແລ້ວຕິດດາວຊີ້. ເປັນທະຫານຄືໝູ່ຂ້ອຍກໍເປັນທະຫານໄດ໋ ເປັນທະຫານກໍແບບ ໝູ່ຂ້ອຍກໍໄປແບບ ຍາມກະປ້ອມກໍໄປຫາຍິງກະປ້ອມ ແຍ່ໄຂ່ມົດແດງເທື່ອກໍ. ທະຫານຫຍັງ? ທະຫານມັນບໍ່ມີແນວກິນ ຢູ່ພູຢູ່ຜາ. ໂອ້ ໝູ່ຂ້ອຍນີ້ໄປເຮັດງານນັ້ນ ຂາຍໝູປີ້ງຢູ່ສະໝຸດປາການ ແຕ່ກ່ອນມັນເປັນທະຫານ. ຊຸບດອກໝາກລິນໄມ້. ໂປຣຕີນບໍ? ໂປຣຕີນບໍ? ຊຸບດອກມະລິນໄມ້. ມັນບໍ່ມີແນວກິນນະ. ເອົາ ຖາມຕໍ່. ຄືແບບວ່າຕອນນີ້ເນາະ ຄືມາຢູ່ໃນປະເທດໄທນີ້ ຫຼາຍຢ່າງເນາະທີ່ໄດ້ແມ່ນບໍ່? ບໍ່ວ່າຈະເປັນບ້ານ, ລົດ, ທີ່ດິນເນາະ ກໍໄດ້ຢູ່ປະເທດໄທ. ໄປທ່ຽວຕ່າງປະເທດກໍໄດ້ເນາະ ນາຍຈ້າງຕ່າງ. ບັດນີ້ນ້ອງພອນນະ ເຫັນນາຍຈ້າງໄທທຸ່ມເທໃຫ້ເຮົາແບບນີ້ນະ ນ້ອງພອນນະຄິດແນວໃດກັບເພິ່ນນະ? ຖາມວ່າຄິດແນວໃດ ຄືແບບວ່າເຮົານະ ເຮົາກໍເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ. ດູແລລູກເພິ່ນ ແລ້ວກໍດູແລເພິ່ນ. ແຕ່ຖາມວ່າເພິ່ນດີບໍ່ ເຮົາຍອມຮັບວ່າເພິ່ນດີ. ເພິ່ນກໍສ່ຳແມ່ຄົນທີສອງ. ເພາະວ່າເຮົາໄປໂລງບານ ໄປຜ່າຕັດຕາ ໄປຫຍັງ ຄືເພິ່ນອອກໃຫ້ເຮົາໝົດ. ເຮົາບໍ່ໄດ້ເສຍຫຍັງເລີຍ. ຖືວ່າ ເພິ່ນດູແລທຸກຢ່າງ. ຖືວ່າດູແລດີສຸດໆເລີຍເນາະ. ແມ່ນ. ຄັນເວົ້າງ່າຍໆກໍສ່ຳແມ່ຄົນທີສອງ. ແລະສິ່ງທີ່ສຳຄັນນີ້ ຄືເລື່ອງສຸດທ້າຍນະ ບ່າວຍອດຈະເລົ່າໃຫ້ພີ່ນ້ອງຟັງຕົງນີ້ ຄືໄດ້ຢູ່ທີ່ໄອ້ຄອນໂດບໍ ເພິ່ນຮ້ອງ ຄອນໂດ ຄອນໂດ ຄອນໂດລາຄາ 700,000 ບາດ. ໃຫ້ຢູ່ຟຣີອີກແມ່ນບໍ່? ແມ່ນ ເສຍແຕ່ຄ່ານ້ຳຄ່າໄຟ. ອໍ 700,000 ບາດນະ ຄອນໂດນີ້. ຖ້າຫາກວ່າບໍ່ມາເຈີນາຍຈ້າງໄທນີ້ ນ້ອງພອນຊິໄດ້ຢູ່ບໍ່ ໄອ້ຫ້ອງຕິດແອເນາະ? ແລ້ວກະນີ້ນະພີ່ນ້ອງເນາະ ພື້ນແບບນີ້ ຂໍໂທດຂໍອະໄພເດີ ພື້ນແບບນີ້ນະພີ່ນ້ອງ. ນ້ອງພອນນີ້ຊິໄດ້ມີໂອກາດມາໄດ້ສຳຜັດບໍ່ແບບນີ້? ບໍ່. ສຳຜັດກໍເຊົ່າຢູ່ແຫຼະອາຈານເອີຍ. ເຊົ່າຢູ່ ເຊົ່າຢູ່ແຫຼະ. ຄືມື້ຄືນໜຶ່ງເນາະ ໄປເຊົ່າແບບຫ້ອງເຂົາໃຫ້ເຊົ່ານະ ຄືນກໍ 2,000 3,000 ຈັ່ງຊີ້ນະ ຄອນໂດຫຼູໆນະ. ອໍ ຄືສົມມຸດວ່າເດືອນໜຶ່ງນີ້ ຖ້າເຮົາເຊົ່າເອງນີ້ປະມານເທົ່າໃດຊັ້ນ? ມັນກໍແລ້ວແຕ່ ໝື່ນຕົ້ນໆເນາະ ໝື່ນຕົ້ນໆກໍມີເນາະ. ແມ່ນ ມີ ປະມານນີ້ນະ. ແລ້ວຕອນຢູ່ບ້ານນີ້ຢູ່ແບບນີ້ບໍ່? ບໍ່. ໄດ້ປູກະໂລ້ແບບນີ້ບໍ່? ກະໂລ້ໃນບ້ານຮ້ອງເນາະ. ບໍ່ໄດ້ປູ. ອັນນີ້ເຂົາຮ້ອງ ກະເບື້ອງ ກະເບື້ອງປູພື້ນ. ອໍ ນອນແປ້ນ ຫຼືກໍເອົາອີ່ຫຍັງ ໄມ້ຜ້າບ້ານຫັ້ນເດ້ ໄມ້ຜ້າບ້ານເຮັດ ສັບ. ສ່ວນ ພາກໄມ້ໄຜ່. ແມ່ນ. ອໍ ພາກໄມ້ໄຜ່ ສັບ. ແມ່ນ ແລ້ວກໍມາປູ. ແມ່ນ. ກໍຄືຄົນລຸ້ນໃໝ່ຊິບໍ່ຮູ້ຈັກ ແບບຊຸມເຈົ້າບາງເທື່ອອາດຊິບໍ່ຮູ້ຈັກ ຄົນລຸ້ນເກົ່າ ຄົນລຸ້ນໃໝ່ປະມານ 20 ປີ 25 ປີ ອາດຊິບໍ່ຮູ້ຈັກ. ຄັນຄືລຸ້ນຊຸມຂ້ອຍ ຄືຊຸມຂ້ອຍຜ່ານຮ້ອນຜ່ານໜາວມາແລ້ວ. ຜ່ານຮ້ອນຜ່ານໜາວມາແລ້ວ. ນ້ອງພອນ ພີ່ນ້ອງ ເຄີຍຢູ່ໄອ້ໄມ້ໄຜ່ບ້ານເນາະ ໄມ້ໄຜ່ບໍ່ ຄົນ ໄທ ພາກໄມ້ໄຜ່. ເອີ ພາກໄມ້ໄຜ່ ສັບແລ້ວກໍປູເນາະ ວ່າຊັ້ນຊະ. ແມ່ນ. ແລ້ວກໍເອົາສາດປູເນາະ. ແມ່ນ. ຖ້າຫາກບໍ່ສາດປູນີ້ ບ່າວຍອດກໍເຄີຍນອນນະ. ມັນໜີບ ໜີບຫຼັງ ມັນໜີບຫຼັງ. ໃຄແລ້ວ ມັນໜີບຫຼັງ ມັນໜີບກົ້ນນີ້ແຫຼະ. ໄອ້ຖຽງນານະ ເມື່ອກ່ອນກໍແບບນັ້ນນະ. ເມື່ອກ່ອນນີ້ຈະບໍ່ ຖ້າຫາກວ່າບໍ່ມີຖານະນະ ກໍຈະບໍ່ໄດ້ໃຊ້ນະ ແປ້ນໄມ້ອັນນັ້ນນະ. ໄມ້ແປ້ນທີ່ແບບເຮົາເລື່ອຍນະ ກໍຈະບໍ່ຄ່ອຍໃຊ້ນະ. ສ່ວນຫຼາຍກໍຈະເປັນແບບນີ້ເລີຍ. ແບບວ່າສັບໆ ແລ້ວກໍຕາກ ວ່າຊີ້ນະ ເອົາມາປູຫັ້ນນະ ວ່າຊັ້ນຊະ. ເອົາມາປູແລ້ວກໍຢູ່ແບບນັ້ນເນາະ. ຖືວ່າເປັນເລື່ອງລາວຂອງສາວລາວພີ່ນ້ອງ ຈາກທີ່ບໍ່ມີຫຍັງເລີຍເນາະ ລົດຖີບກໍບໍ່ມີຂີ່ນະ. ວ່າຊັ້ນເດີ ໄປໂຮງຮຽນນະ ຖືວ່າມາຕັ້ງແຕ່ອາຍຸ 12 ມາຢູ່ໄທ. ນີ້ແຫຼະ ຄັນຢູ່ປະເທດໄທ ກັບປະເທດໄທນະ ບໍ່ເຄີຍແບບວ່າ ບໍ່ເຄີຍຫຼອກລວງໃຜ. ຖ້າເຮົາເຮັດດີ ເຮົາກໍໄດ້ດີ. ເຂົ້າໃຈບໍ່? ບາງຄົນຄິດວ່າມາຢູ່ປະເທດໄທນີ້ ບໍ່ມີຮອດເງິນຊິກິນເຂົ້າ ບໍ່ມີຮອດເງິນຊິກັບບ້ານ ຄືຫຼິ້ນຫຼາຍກັບຂີ້ຄ້ານເຮັດງານ. ກໍມີຫຼາຍຄົນຄືກັນເນາະ. ບາງຄົນແບບວ່າມີບ້ານ ມີທີ່ດິນ ມີອີ່ຫຍັງຫຼາຍໆຢ່າງ ມີທອງ ມີຫຍັງຈົນລ່ຳຈົນລວຍ ກໍເພາະປະເທດໄທອະ. ທຸກສິ່ງທຸກຢ່າງໄດ້ເພາະປະເທດໄທ ໄດ້ເຈີໝູ່ ໄດ້ເຈີຄູ່ ໄດ້ອີ່ຫຍັງຫຼາຍໆຢ່າງ ຄືປະເທດໄທມອບໃຫ້. ຄືຊີວິດຂອງບ່າວຕົ້ນກໍຄືກັນ ທຸກສິ່ງທຸກຢ່າງຄືບ່າວຕົ້ນຄືຍົກເຄຣດິດໃຫ້ປະເທດໄທອະ. ບໍ່ວ່າແຕ່ໄດ້ລູກ ມີລູກ ມີເມຍ ກໍຍົກເຄຣດິດໃຫ້ປະເທດໄທ. ທຸກຢ່າງໃນປະເທດໄທ. ເປັນຢູທູບເບີ ບ່າວຕົ້ນຍົກເຄຣດິດໃຫ້ປະເທດໄທ. ຖືວ່າໄດ້ມີຢູ່ມີກິນກັນຍ້ອນປະເທດໄທວ່າຊັ້ນ. ເອົ້າ ທີ່ດິນຄືບ່າວຕົ້ນສ້າງບ້ານ ບ່າວຕົ້ນບໍ່ໄດ້ໄດ້ຍ້ອນຕົວເອງ ໄດ້ຍ້ອນປະເທດໄທ. ຖ້າວ່າເຮົາບໍ່ມີປະເທດໄທ ເຮົາມີແຕ່ເຮົານີ້ ເຮົາໄປຫາຢູ່ໃສ ຖາມນີ້ ທຸກຄົນກໍເຊັ່ນກັນ. ຖືວ່າເຮົາກໍບໍ່ໄດ້ມີໂອກາດໄດ້ໄປບ່ອນອື່ນ. ແນ່ນອນຢູ່ແລ້ວ ໄປຫວຽດນາມກໍບໍ່ຮູ້ຈັກພາສາເຂົາ. ໝົກໄວ້ດຳເດືອບເລີຍ ໄປຫວຽດ ກິນທັງມັນກິນທັງເຜືອກ. ໄປຈີນກໍບໍ່ຮູ້ຈັກພາສາເຂົາ. ຄືປະເທດໄທນີ້ເປັນປະເທດທີ່ມີບຸນຄຸນຕໍ່ເຮົາຫຼາຍນະ. ບໍ່ວ່າແຕ່ເຮົາເອງ ພໍ່ແມ່ເຮົາກໍໄດ້ມາເຫັນປະເທດໄທເນາະ ພອນ. ແມ່ນ. ແມ່ນ້ອງພອນກໍໄດ້ມາເຫັນປະເທດໄທອະ. ອໍ ແມ່ນ້ອງພອນເພິ່ນມາແນວໃດ? ເອົາ ຄລິບນີ້ກໍຖືວ່າຍາວພໍສົມຄວນແລ້ວພີ່ນ້ອງ ກໍຖາມເລື່ອງລາວເພິ່ນເນາະ ຈົນວ່າຕັ້ງແຕ່ຢູ່ບ້ານເນາະ ໄດ້ຢູ່ແບບວ່າໄມ້ໄຜ່ເນາະ ທີ່ເປັນພື້ນນະພີ່ນ້ອງ. ຫຼັງຈາກທີ່ບໍ່ເຄີຍໄດ້ຢູ່ແບບນີ້ເນາະ ກໍໄດ້ມາຢູ່ຫ້ອງຫຼູຫຼາແບບນີ້. ຢາກໃຫ້ນ້ອງພອນເນາະ ອວຍພອນ ແລະກໍຂອບຄຸນນາຍຈ້າງໄທນະ ທີ່ໃຫ້ນ້ອງພອນໄດ້ມາປະສົບຄວາມສຳເລັດແບບນີ້ນະ. ສຳລັບພອນກໍຕ້ອງຂອບມົກຂອບໃຈເຈົ້ານາຍທີ່ແບບວ່າເອັນດູ ແລະ ເມດຕາພອນ ແລ້ວກໍຮັກພອນຄືຈັ່ງພອນເປັນນ້ອງສາວ ຫຼືວ່າເປັນລູກ ພອນຂອບມົກຂອບໃຈຫຼາຍໆ. ຄືວ່າຖ້າວ່າເຂົາຮຽນ ຄືເຂົາຈົບປະລິນຍາເອກອະ 15 ປີ. ເຂົາຢູ່ນີ້ຫັ້ນປະສົບຜົນສຳເລັດ. ອໍ ຄືວ່າຖ້າສຶກສາເຂົາຄືຈົບປະລິນຍາເອກ ດັອກເຕີ ວ່າງ່າຍຊະ. ເຂົາເປັນດັອກເຕີໄດ້ເລີຍອະ ຄືຢູ່ນີ້ 15 ປີ. ບ້ານເຈົ້າເອີ້ນວ່າຫຍັງ? ໝາກຄໍແລນ. ແມ່ນ ບ້ານເອີ້ນໝາກຄໍແລນ. ຄືວ່າໄດ້ເງິນໄດ້ທອງ ເງິນເດືອນປະມານນີ້ ເຖົ້າແກ່ຮັກປະມານນີ້ ປະລິນຍາເອກ ລະດັບດັອກເຕີ ຖ້າເຂົາສຶກສານະ. ອັນນີ້ຄືເປັນນາງແມ່ບ້ານ ຄືວ່າປະສົບຜົນສຳເລັດເນາະ. ສຸດທ້າຍນີ້ກໍຂອບມົກຂອບໃຈນ້ອງພອນຫຼາຍໆເນາະ ຂໍໃຫ້ນ້ອງພອນລ່ຳໆລວຍໆຕໍ່ໄປ ກໍຮັກແພງກັນຄືເກົ່າ ພີ່ນ້ອງຄືເກົ່າເນາະທຸກຄົນ. ຖ້າບໍ່ມີປະເທດໄທ ບ່າວຕົ້ນກໍອາດຊິບໍ່ໄດ້ມານັ່ງຢູ່ຄອນໂດຫຼູແບບນີ້ ສຳພາດນ້ອງພອນເນາະ ກໍມີເພາະປະເທດໄທ ເພາະໂລກໂຊຊຽວເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ.